ສະບາຍດີ, 1 ນາທີກັບຈອກໜ້ອຍ EP ນີ້ກໍຢູ່ທີ່ກອງສຳມະນາວິຊາການຫົວຂໍ້ພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ ທີ່ຈັດຂຶ້ນໂດຍສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ການຈັດຝຶກອົບຮົມໃນຄັ້ງນີ້ມີຈຸດປະສົງເພື່ອສ້າງໃຫ້ພະນັກງານ, ຄູອາຈານໃນເຄືອ ໄດ້ຮັບຮູ້, ເຊື່ອມຊຶມ, ກຳແໜ້ນ ແລະ ຜັນຂະຫຍາຍມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ເຊິ່ງມະຕິດັ່ງກ່າວຖືເປັນແນວທາງພັດທະນາອັນເປັນພື້ນຖານຂອງພັກ, ໂດຍສະເພາະດ້ານການພັດທະນາເສດຖະກິດ ເພື່ອນຳໃຊ້ໂອກາດ ແລະ ກຳລັງແຮງສັງລວມເຂົ້າໃນການສ້າງບາດກ້າວບຸກທະລຸໃນການພັດທະນາ, ຮັບປະກັນການເຕີບໂຕຂອງເສດຖະກິດດ້ວຍຈັງຫວະທີ່ໝັ້ນທ່ຽງ, ພື້ນຖານການຜະລິດ ແລະ ການບໍລິການທີ່ໜັກແໜ້ນ, ເຂັ້ມແຂງ, ຮັບປະກັນການພັດທະນາແບບຍືນຍົງ ແລະ ເປັນເຈົ້າຕົນເອງ, ເພື່ອເສີມຂະຫຍາຍຄວາມຮູ້, ຄວາມເຂົ້າໃຈຂອງຄູອາຈານ ໃຫ້ຖ່າຍທອດຄວາມຮູ້ໄປສູ່ນັກສຶກສາ ແລະ ພະນັກງານຂອງລັດໃນການຈັດຕັ້ງປະຕິບັດນະໂຍບາຍພັດທະນາເສດຖະກິດແຫ່ງຊາດຕໍ່ໄປ.